ລູກຊ່າງດຳນາກະເດ້. ສະບາຍດີ ມາພໍ້ກັບຊ່ອງບ່າວນ້ອຍສາວລຸງຄືເກົ່າ. ມື້ນີ້ບ່າວນ້ອຍສາວລຸງກັບຄອບຄົວຈະໄປທ່ຽວວັງວຽງ. ບ່າວນ້ອຍສາວລຸງກໍຍັງບໍ່ໄດ້ໄປຈັກເທື່ອ ແມ່ນບໍ່ສາວລຸງ? ຍັງບໍ່ເຄີຍໄປ ສາວລຸງບໍ່ເຄີຍໄປຈັກເທື່ອ. ຄັ້ງແລກໃນຊີວິດ. ມີນ້ອງກັບລູກໆແດ່ ລູກຫຼານ. ຕອນນີ້ດຽວຊິໄປຂຶ້ນທາງດ່ວນຢູ່ໂພນໂຮງ. ຕອນນີ້ກໍເລີ່ມເຂົ້າທາງດ່ວນແລ້ວພີ່ນ້ອງ. ເຂົ້າທາງດ່ວນໂພນໂຮງ ເຂົ້າທາງໂພນໂຮງຈະໃກ້ກວ່າ. ເຮົາເຂົ້າກົດເອົາບັດ ແລ້ວກໍໄປຍື່ນຢູ່ທາງອອກພຸ້ນເລີຍ. ເພິ່ນຈະຄິດໄລ່ໃຫ້ເຮົາວ່າເຮົາແລ່ນມາໄລຍະທາງເທົ່າໃດ ກໍຈະຕົກເປັນເງິນ. ດຽວກໍຖ້າເບິ່ງຕອນຂາອອກເນາະ ວ່າຊິເສຍເທົ່າໃດ. ໄປ ເຂົ້າທາງດ່ວນກັນໄປເລີຍ. ດຽວຈະພາເບິ່ງແບບໄວໆເລີຍເນາະ ເພາະມັນຍັງອີກໄກຢູ່. ຕອນນີ້ກໍມາຮອດອຸໂມງ ຈະຜ່ານອຸໂມງດຽວເນາະ ເຮົາຂຶ້ນຈາກໂພນໂຮງ. ທາງໃນອຸໂມງເພິ່ນກໍມີການສ້ອມແປງ ມັນຈະແລ່ນໄດ້ຢູ່ເລນດຽວ. ທາງໃນກໍຈະມືດແດ່ເນາະ ເພິ່ນບໍ່ທັນໄດ້ໃສ່ໄຟ ອາດຈະມືດແດ່ໜ້ອຍໜຶ່ງ ກໍບໍ່ຍາວປານໃດ ປະມານກິໂລໜຶ່ງນີ້ແຫຼະ. ເຂົ້າໃນອຸໂມງນີ້ ເຂົ້າຜູ້ດຽວກໍຊອດອອກທາງນັ້ນ. ຖ້າມັນມືດກໍຄ່ອຍໄປ ຕ້ອງໄດ້ຄ່ອຍແລ່ນ ແລ້ວເພິ່ນກໍກຳລັງສ້ອມແປງແດ່ເນາະ ອາດຈະມືດແດ່ ແຕ່ກໍບໍ່ມີລົດສວນດອກ ແລ່ນເລນດຽວເລີຍ. ບຶດດຽວ 1 ກິໂລນະ ບໍ່ໄດ້ດົນ. ແນມເຫັນແສງ ໃກ້ຊິຊອດອຸໂມງລະ. ເພິ່ນບໍ່ໃສ່ໄຟ ເພິ່ນກຳລັງ ຫຼືວ່າເພິ່ນຍັງສ້ອມແປງບໍ່ແລ້ວບໍ ຫຼືຈັ່ງໃດນີ້ລະ ອັນນີ້ກໍບໍ່ຮູ້ກັນເນາະ. ແລ່ນບຶດດຽວກໍລອດອຸໂມງມາລະ. ທາງອອກ ຮອດທາງອອກແລ້ວ. ສະຖານີເກັບເງິນທາງອອກວັງວຽງ ເປີດຢູ່ສອງຊ່ອງ. ເຮົາຊິຮູ້ວ່າເຮົາເສຍເທົ່າໃດແມ່ນບໍ່ບາດນີ້? ແມ່ນ. ວ່າລົດເຮົານ້ຳໜັກເທົ່າໃດ. ເຈົ້າເຄີຍມາເສຍເທົ່າໃດຄູ່ເທື່ອ? ຂຶ້ນຕາມຄົນເລີຍເນາະ ແມ່ນບໍ່? ແສນປາຍ. ຕາມນ້ຳໜັກລົດຫວາ? ນ້ຳໜັກ ຕາມນ້ຳໜັກລົດ. ຂຶ້ນກັບໃກ້ໄກ ເຮົາຂຶ້ນຢູ່ໄກ ໃກ້ຢູ່ໄກ. ເຮົາຂຶ້ນຕັ້ງແຕ່ເລີ່ມຕົ້ນເດ້. ເຂົາບໍ່ໄດ້ຊັ່ງນ້ຳໜັກຕິ? ບໍ່. ຄືລົດກະບະບໍ່? ລົດກະບະນີ້ ກະບະກະລາຄາໜຶ່ງ ຕູ້ກະລາຄາໜຶ່ງ. ເພາະວ່າໝູ່ເຂົາມາ ເຂົາເສຍ 200,000 ວ່າຊັ້ນ ກະບະ. ເປີດແຕ່ສອງຊ່ອງເນາະ ກໍໄດ້ຊ້າ. ນີ້ຄືເປີດໜ້ອຍແທ້. ຖອຍຫຼັງໄປ ລົດເຂົ້າ ເຂົ້າຊ່ອງດຽວ. ນີ້ເຂົາສັ່ງລົດບັນທຸກແລ້ວໃໝ່. ນີ້ຄືສັ່ງນ້ຳໜັກໝົດ. ເດ້ ມີຊິງຊັ່ງນ້ຳໜັກຫຍັງ ຄົນຈີນ. ໂອ້ ແມ່ນລິງ. ໂອ້ ເຮັດຫຍັງ? ລົດຈີນຊັ່ງນ້ຳໜັກ. ເປັນຫຍັງ? ລົດຈີນ. ອີກໄກບໍ່ບັດນີ້? ບໍ່ໄກປານໃດ. ຈັກຊິໄປຈຸດໃດກ່ອນເນາະນີ້ເນາະ. ພູຄຳ ທາງວັງວຽງ. ສະບາຍດີ. 118,000. 118,000. 118,000 ຄ່າທາງດ່ວນນະ. ເອີ ຄ່າທາງດ່ວນ 118,000 ມັນຂຶ້ນຢູ່ ເຮົາຂຶ້ນໃກ້ຂຶ້ນໄກເດ້ ນີ້ລາຄາເຫັນບໍ່? ເຮົາຂຶ້ນໄປພຸ້ນ ໂຮງມັນກໍບອກຢູ່ປ້າຍນະ 118,000 ນີ້ ເອົາ ມີພາສາລາວ ໂພນໂຮງອັນນີ້ ມີໄຟບອກ. ໃຊ່. ສະພານສີຟ້າ ຂີ່ສະລິງ ແລ້ວກະຂີ່ເຮືອບໍ ມີຫຍັງແຫຼະ ລ່ອງນ້ຳ. ເອີ. ແລ້ວກະມີອາຫານການກິນຢູ່ຫັ້ນ ກະມີຮ້ານອາຫານ. ອັນຢູ່ໃສກະຂີ່ບາລູນ? ບາລູນມັນຕອນແລງຂຶ້ນ ໃກ້ເດ້ ລົງໄປອີກ. ຕອນແລງຄັນທັນກະຈະມາເບິ່ງ 5 ໂມງແລງ 6 ໂມງແລງ 5 ໂມງ. ຜ່ານໃນຕົວເມືອງ ເຂົ້າໃນຕົວເມືອງວັງວຽງ. ສະຖານທີ່ທ່ອງທ່ຽວມັນຢູ່ອອກນອກຕົວເມືອງປະ? ເອີ ອອກນອກເລີຍ. ສ່ວນຫຼາຍກໍອອກນອກ. ເອີ ມັກຢູ່ເຂດນອກເລີຍເນາະ. ຖ້າຢູ່ໃນເມືອງ ອັນເປັນບ່ອນເຂົາຍ່າງເລາະອີ່ຫຍັງ ຝຣັ່ງມັກຍ່າງເລາະ ມັນຢູ່ແຖວໃດ? ຍ່າງເລາະ ເຂົາກໍສ່ວນຫຼາຍເຂົາໄປຫຼິ້ນນ້ຳມາ ແລ້ວເຂົາເລາະກັບຄືນມາ ນຸ່ງແຕ່ສະລິບແລ້ວກັບມາ ຂາກັບນະ. ໂອ້. ໄປດູດຊາດູດອີ່ຫຍັງເຂົາໄດ້ພຸ້ນແຫຼະ ຫຼາຍຢ່າງ. ເອີ ໄປກໍໄປດີໆຢູ່ ກັບມາ ໄປຢູ່ແມ່ນບໍ່? ເປັນຕາໄປຢູ່ແນວນີ້ນະ. ເອີ. ຈະໄປດັງຫຼິ້ນນ້ຳ. ເປັນສະລິບ. ຢ່າໃຫ້ໄປໂຊອີກຄົນໜຶ່ງເບິ່ງເດີລະ. ພວກຝຣັ່ງນີ້ສ່ວນຫຼາຍເຂົາມັກຂຶ້ນພູແບບທ້າທາຍ. ເອີ. ຂີ່ລົດບັກກີ້ໄປ. ໂອ້ຍ. ວ່າຖະໜົນແຄບເນາະ. ກະທາງໃນເມືອງເດ້ຊັ້ນນະ ເປັນທາງລ່ຽງເມືອງເດ້ ມັນຢູ່ກາງເມືອງ. ກະທາງກະປະມານນີ້ແຫຼະ. ເຂົາມັກທ້າທາຍ ເຂົາມັກຂຶ້ນພູຂຶ້ນຜາ ພວກຝຣັ່ງ ເຂົາບໍ່ໄດ້ຄືເຮົາ. ກັບຢູ່ທ່າແຂກ ເຮົາຊິໄປຂຶ້ນຈັ່ງໃດ ເຮົາກໍເມື່ອຍລະ. ຢູ່ທ່າແຂກມັນມັກປີນພູປີນຜາເດ້. ໄປນັ່ງລົດຍັງເມື່ອຍລະ. ນັ່ງລົດຍັງເມື່ອຍລະ. ຂຶ້ນໄປແລ້ວໄປເອົາ ໄປຈັບຈຸງຂີ່ລົດຈັກຢູ່ເທິງຫັ້ນນະ. ເອີ. ເອົາມັດບໍ່? ເອີ ແມ່ນເຫັນ ໂປຣໄຟໃນເຂົາລົງຫຼາຍຄົນນະ. ເອີ ເຫັນເຂົາລົງຫຼາຍ. ເອົາ ບໍ່ໄປຫວາ? ບໍ່ຂຶ້ນບໍ່? ກະທາງຜ່ານຕອນເຮົາຊິພັກຫັ້ນແຫຼະ. ເອີ. ຍອມ. ໂອ້ ນີ້ແຫຼະຄັບ ໝ່ອງເຮົາຈະເລີນນີ້ແຫຼະ. ຍອມລະ. ຂຶ້ນຊົ່ວໂມງໜຶ່ງ. 5 ໂມງແລງ. ຂຶ້ນບໍ່ໄດ້ບໍ່? ເບິ່ງຊື່. ຂຶ້ນກໍໄດ້ ແຕ່ໄດ້ຊື້ປີ້ເດ້. ຄົນລະເທົ່າໃດບາລູນ? ແພງເຕີບເດ້ ເຂົາວ່າເປັນເງິນບາດບໍ່ ເງິນຫຍັງ. ອອບກໍບໍ່ມີເງິນບາດເລີຍ. ອັນນີ້ຫຼຽວລົງໄປແລ້ວ. ອັນ ຄືມື້ວານເຮົາໄປຫຍັງກໍ ອັນຢຽບແກ້ວນີ້ ເຂົາເອີ້ນຫຍັງກໍອອບ. ຈອບເທິງພຸ້ນເນາະ. ໄປປຸກເຮືອນຢູ່ເທິງພູເທິງຜາ. ທາງໄດ້ຣີວິວດີ. ຄືບໍ່ຢູ່ດອກ ຢ້ານນ້ຳ ອັນ ຝົນຕົກ ຝົນຕົກ ດິນເຈື່ອນລົງມາ ຢ້ານງູ ຢ້ານຍ່ຽວ. ເອົາ ຈົບຄລິບນີ້ກ່ອນ ຢ່າເວົ້າໝົດທ່ຽວ ໃນຄລິບນີ້. ມັນຄືຊິບໍ່ເຈື່ອນແລ້ວ ມັນມີກົງໄມ້ຫຼາຍ. ອັນນີ້ໄປໃສບັດນີ້? ສະພານສີຟ້າ. ສະພານສີຟ້າ. ແລ້ວກະຂີ່ເຮືອ ກະຂີ່ລ່ອງເຮືອລົງໄປເລີຍກະໄດ້ ຊື້ປີ້ແລ້ວກະເຂົາພາຂີ່ ພາຍເຮືອຫຼິ້ນນ້ຳຫຼິ້ນຫຍັງນະ. ເອີ ບໍ່ໄຫວຕິ ແດດຮ້ອນ. ມາເບິ່ງຕົວຈິງກ່ອນວ່າເປັນຕາຂີ່ບໍ່ແທ້. ບ່ອນນັ່ງຫຼິ້ນແຄມນ້ຳກໍມີທາງເທິງ. ຊ້ຳໄດ້ ຄົນມາທ່ຽວຫຼາຍໆເນາະ. ຮອດວັງວຽງແລ້ວຕອນນີ້ ໂປຣແກຣມໄປທ່ຽວດຽວແລ້ວຄ່ອຍວ່າກັນອີກເທື່ອໜຶ່ງເນາະ. ວ່າຊິໄປໝ່ອງໃດແດ່ ຈຸດໃດແດ່ ເພາະມັນມີຫຼາຍບ່ອນທ່ຽວ. ເຮົາຈະໄປຫາທີ່ພັກກັນກ່ອນ. ສຸດທ້າຍນີ້ ບ່າວນ້ອຍສາວລຸງກໍຂໍຂອບໃຈເນາະ ທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈ. ລໍຊົມຄລິບຕໍ່ໄປເດີ ວ່າຊິພາໄປທ່ຽວໃສແດ່. ເອົາ ໄປພໍ້ກັນຄລິບໜ້າ.